ບົດຝຶກຫັດ. ຈົ່ງຂີດກ້ອງປະໂຫຍກລຸ່ມນີ້ຕາມຄຳສັ່ງໃນວົງເລັບ. ຂໍ້ ກ ນາງວຽງທອງຂີ່ລົດຖີບເຮັດລົດລົ້ມ. ໃຫ້ຂີດກ້ອງພາກສ່ວນຄຳປະກອບ. ຂໍ້ ຂ ລົດໄຟຂະບວນນີ້ແລ່ນໄວຫຼາຍ. ໃຫ້ຂີດກ້ອງພາກສ່ວນຄຳກຳມະ. ຂໍ້ ຄ ໄວ້ປາກເສຍສິນ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ຂໍ້ ງ ພວກເຮົາເຫັນໝາກັດກັນ. ໃຫ້ຂີດກ້ອງພາກສ່ວນຄຳປະກອບ. ຂໍ້ ຈ ພວກເພິ່ນຈັດກອງປະຊຸມຢູ່ຫ້ອງປະຊຸມຊັ້ນສອງຂອງພະແນກ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ສະບາຍດີນ້ອງໆນັກຮຽນໝົດທຸກຄົນເນາະ. ຄລິບນີ້ກໍມາພົບກັບອາຈານດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຮ່ວມບົດສອບເສັງນັກຮຽນເກັ່ງຊັ້ນ ມ.4 ເຊິ່ງ ນະຕອນນີ້ເຮົາກໍເດີນທາງກັນມາຮອດ EP ທີ 10 ແລ້ວ. ສຳລັບຜູ້ໃດທີ່ວ່າເຂົ້າມາ ຫຼືວ່າຫາກະເຂົ້າມາ ແມ່ນຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ. ແລ້ວສຳລັບນ້ອງໆນັກຮຽນທ່ານໃດທີ່ວ່າສົນໃຈປຶ້ມກ່ຽວກັບພາສາລາວ ຫຼືວ່າວັນນະຄະດີເນາະ ແມ່ນໃຫ້ຕິດຕໍ່ມາໄດ້ທີ່ເບີ ອາຈານຈະຝາກຄອມເມັນໄວ້ໃຫ້ເນາະ ເຊິ່ງວ່າປຶ້ມ ຫຼືວ່າບົດຮຽນກໍມີຫຼາຍໆແບບເນາະ ແມ່ນຄັນວ່າສົນໃຈແມ່ນໃຫ້ທັກຫາອາຈານເລີຍເນາະ ອາຈານຈະແນະນຳໃຫ້ ແລ້ວກໍຈະນຳສະເໜີໃຫ້ເນາະ. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາກັນເລີຍ. ເລີ່ມຕົ້ນຈາກຂໍ້ ກ ນາງວຽງທອງຂີ່ລົດຖີບເຮັດລົດລົ້ມ. ໃຫ້ຂີດກ້ອງພາກສ່ວນຄຳປະກອບ ເຊິ່ງແນ່ນອນແລ້ວເນາະວ່າ ປະໂຫຍກຕ້ອງປະກອບດ້ວຍຄຳຕົວຕັ້ງ, ຄຳກຳມະຄົບ ຫຼື ຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ. ແຕ່ວ່າປະໂຫຍກນີ້ເປັນປະໂຫຍກທີ່ວ່າປະກອບດ້ວຍຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ. ເຮົາຈະສັງເກດເຫັນວ່າ ປະໂຫຍກໂຕນີ້ເປັນປະໂຫຍກຫຼາຍໃຈຄວາມ ເຊິ່ງວ່າມັນເປັນປະໂຫຍກປະສົມກັບປະໂຫຍກນັ້ນເອງເນາະ ເຊິ່ງວ່າມີຢູ່ສອງໃຈຄວາມຄື ນາງວຽງທອງຂີ່ລົດຖີບ ແລະ ນາງວຽງທອງເຮັດລົດລົ້ມ. ດັ່ງນັ້ນເນາະ ພາກສ່ວນຄຳປະກອບໂຕນີ້ຈຶ່ງເປັນຄຳວ່າ ລົດຖີບເຮັດລົດລົ້ມ ເຊິ່ງເປັນປະໂຫຍກທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງ. ຄືເຮົາເຂົ້າໃຈເນາະວ່າປະໂຫຍກມັນຕ້ອງປະກອບສາມພາກສ່ວນ ແຕ່ວ່າ ນະທີ່ນັ້ນເນາະ ຖ້າວ່າເປັນປະໂຫຍກຫຼາຍໃຈຄວາມນະ ປະໂຫຍກກໍສາມາດເຮັດໜ້າທີ່ເປັນຄຳຕົວຕັ້ງ ຫຼືວ່າຄຳປະກອບໄດ້. ເຊັ່ນດຽວກັບປະໂຫຍກໂຕນີ້ເນາະ ນາງວຽງທອງຂີ່ລົດຖີບເຮັດລົດລົ້ມ ຄຳວ່າລົດຖີບເຮັດລົດລົ້ມ ກໍເປັນປະໂຫຍກທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງ. ຕໍ່ໄປເຮົາຈະມາແກ້ຂໍ້ ຂ ລົດໄຟຂະບວນນີ້ແລ່ນໄວຫຼາຍ. ໃຫ້ຂີດກ້ອງພາກສ່ວນຄຳກຳມະ ຄືປະໂຫຍກໂຕນີ້ເນາະ ເປັນປະໂຫຍກໃຈຄວາມດຽວ ເຊິ່ງວ່າຄຳກຳມະເຮົາເຄີຍຮຽນມາແລ້ວເນາະ ອາຈານກໍເຄີຍລົງໃນຄລິບກ່ອນ. ຄຳກຳມະກໍເປັນຄຳກິລິຍາທີ່ບົ່ງບອກເຖິງການເຄື່ອນໄຫວ, ການກະທຳຂອງຄຳຕົວຕັ້ງນັ້ນເອງເນາະ. ດັ່ງນັ້ນ ຄຳກຳມະທີ່ວ່າຢູ່ໃນປະໂຫຍກທີ່ວ່າລົດໄຟຂະບວນນີ້ແລ່ນໄວຫຼາຍ ຈຶ່ງເປັນຄຳວ່າແລ່ນນັ້ນເອງ. ຕໍ່ໄປຂໍ້ ຄ ໄວ້ປາກເສຍສິນ ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ປະໂຫຍກໂຕນີ້ເນາະ ມັນເປັນສຳນວນ ເຊິ່ງວ່າທຸກຄົນເຄີຍໄດ້ຍິນເນາະ ສຳນວນທີ່ວ່າ ໄວ້ປາກເສຍສິນ ໄວ້ຕີນຕົກກົກໄມ້ເນາະ ແຕ່ວ່າໂຕນີ້ເພິ່ນໃຫ້ມາແຕ່ໄວ້ປາກເສຍສິນ ເພິ່ນໃຫ້ເຮົາຂີດກ້ອງຄຳຕົວຕັ້ງ. ດັ່ງນັ້ນ ຄຳຕົວຕັ້ງໂຕນີ້ຈຶ່ງເປັນຄຳວ່າໄວ້ປາກ ຄືເຂົ້າໃຈເນາະວ່າ ອັນຄຳຕົວຕັ້ງຫັ້ນນະ ບາງຄົນອາດຈະວ່າຕ້ອງເປັນປະທານ, ປະທານຕ້ອງເປັນຄຳນາມ, ແຕ່ວ່າຖ້າເປັນໃນເຊີງຂອງສຳນວນເນາະ ຄຳກຳມະສາມາດເປັນຄຳຕົວຕັ້ງໄດ້ເນາະ ກໍຄືໄວ້ປາກເສຍສິນ, ຄຳຕົວຕັ້ງກໍຄືຄຳວ່າໄວ້ປາກນັ້ນເອງ. ຂໍ້ ງ ພວກເຮົາເຫັນໝາກັດກັນ ໃຫ້ຂີດກ້ອງພາກສ່ວນຄຳປະກອບ ເຊັ່ນດຽວກັນ ຄ້າຍຄືກັບຂໍ້ ກ ເນາະ ໂຕນີ້ເປັນປະໂຫຍກຫຼາຍໃຈຄວາມ ກໍຄືມີສອງໃຈຄວາມ ພວກເຮົາເຫັນ ແລ້ວກໍໝາກັດກັນ ແລ້ວພາກສ່ວນຂອງຄຳປະກອບກໍຄືຄຳວ່າໝາກັດກັນ ເຊິ່ງວ່າເປັນປະໂຫຍກທີ່ວ່າເຮັດໜ້າທີ່ເປັນຄຳປະກອບນັ້ນເອງ. ຂໍ້ ຈ ພວກເພິ່ນຈັດກອງປະຊຸມຢູ່ຫ້ອງປະຊຸມຊັ້ນສອງຂອງພະແນກ. ໃຫ້ຂີດກ້ອງພາກສ່ວນຄຳຕົວຕັ້ງ. ໂຕນີ້ເປັນປະໂຫຍກໃຈຄວາມດຽວເຊັ່ນດຽວກັນເນາະ ໝວດຄຳມັນຫຼາຍຊື່ໆໂຕນີ້. ບາດນີ້ເຮົາມາເບິ່ງນຳກັນ. ສຳລັບພາກສ່ວນຄຳຕົວຕັ້ງກໍຄືຄຳວ່າພວກເພິ່ນ ແມ່ນຄຳຕົວຕັ້ງຂອງປະໂຫຍກ. ສ່ວນຄຳວ່າຈັດ ຈະເປັນຄຳກັມມະ. ແລ້ວກໍກອງປະຊຸມ ກອງປະຊຸມເນາະ ຈັດກອງປະຊຸມຢູ່ຫ້ອງປະຊຸມຊັ້ນສອງຂອງພະແນກ ໂຕນີ້ຈະເປັນຄຳປະກອບໃສ່ຊື່ໆ ມັນຫຼາຍຊື່ໆຂໍ້ນີ້ ແຕ່ວ່າຄຳຕົວຕັ້ງແມ່ນມີແຕ່ຄຳວ່າພວກເພິ່ນ. ແລະນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 EP ທີ 10. ສຳລັບຜູ້ໃດທີ່ວ່າມີອັນໃດຢາກຖາມ ຫຼືວ່າຢາກແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.